ຈະມັກພັນ ເພິ່ນຮູ້ຈັກເຈົ້າບ່າວກໍຄືວ່າ ລືມລູກລືມເມຍ. ສະບາຍດີໝູ່ເພື່ອນເນາະ ກັບມາພົບກັບຕຸ້ຍອີກເຊັ່ນເຄີຍເນາະ. ກໍມື້ນີ້ກໍຈະພາທຸກຄົນມາເບິ່ງພາບບັນຍາກາດບຸນໜອງເປັດເຈົ້າ ຫຼືວ່າບຸນປີໃໝ່ຂອງເຜົ່າມົ້ງຢູ່ທີ່ນະຄອນຫຼວງພະບາງ ແຂວງຫຼວງພະບາງ. ກໍເຊິ່ງວ່າມື້ນີ້ກໍຖືວ່າກູຈະພາທຸກຄົນມາສ່ອງສາວມົ້ງເນາະ ວ່າມາງານນີ້ກໍຖືວ່າແນ່ນອນຢູ່ແລ້ວ ສິ່ງທີ່ບໍ່ພາດກໍຕ້ອງມາສ່ອງສາວມົ້ງເນາະ ວ່າສາວມົ້ງແຕ່ລະຄົນທີ່ເຂົ້າມານີ້ຈະມີຄວາມງາມຂະໜາດໃດ. ດຽວກູຈະພາທຸກຄົນໄປເບິ່ງພ້ອມໆກັນ ແລ້ວກໍພ້ອມກັບບັນຍາກາດທາງດ້ານໃນວ່າເພິ່ນມີກິດຈະກຳຫຍັງແດ່ເນາະ ແລ້ວກໍມີຫຍັງທີ່ໜ້າສົນໃຈ. ດຽວຕອນນີ້ຈະພາທຸກຄົນໄປເບິ່ງພ້ອມໆກັນເລີຍ. ຂໍຖ່າຍຮູບນຳໄດ້ບໍ່? ຂໍຖ່າຍຮູບນຳໄດ້ບໍ່? ສອງຄົນເລີຍ ສອງຄົນກໍໄດ້ ສອງຄົນກໍໄດ້. ຂໍຖ່າຍຮູບນຳ ໜຶ່ງ ສອງ ຍິ້ມແດ່ ຍິ້ມແດ່ ຂອບໃຈຫຼາຍເດີ. ເນາະ ຜ່ານໄປເມື່ອກີ້ ກະເຮົາຈະສັງເກດເຫັນ ກະຄືຊຸດຂອງເຂົາເຈົ້າເນາະ ຊຸດນີ້ຖືວ່າ ໂອ້ ອະລັງການຫຼາຍເລີຍ ເພາະວ່າບາງຊຸດນີ້ເຮົາກໍບໍ່ເຄີຍເຫັນມາກ່ອນຫັ້ນນະ. ໄດ້ບໍ່? ຂໍຖ່າຍຮູບນຳໄດ້ບໍ່? ສອງຄົນເລີຍ ສອງຄົນເລີຍ ຖ່າຍຮູບນຳແດ່. ໜຶ່ງ ສອງ ສາມ ແດ່. ຢ່າບອກວ່າເຂົ້າມາຢູ່ໃນວົງບັນຍາກາດແບບນີ້ ມີຢູ່ສີ່ຄຳທີ່ຢາກຈະເວົ້າກໍຄືວ່າ ລືມລູກລືມເມຍ. ບາຍຂອງເອເດີ ບາຍຂອງເອເດີ. ຍິນດີເດີ. ເປັນການຖ່າຍວີລັອກທີ່ບໍ່ເຄີຍມີຄວາມສຸກຂະໜາດນີ້ມາກ່ອນເລີຍ. ທຣິບນີ້ອີ່ມທັງອົກ ອີ່ມທັງໃຈ ອີ່ມທັງສາຍຕາ. ຂໍຍ້ອນນຳໄດ້ບໍ່? ດຽວລອງຍ້ອນນຳ. ເຮີ້ຍ ໂອ້ຍ ຄັກອີກ ຕົວນີ້ຍ້ອນມາກ່ອນນີ້ນະ. ຕໍ່ມາ ຕໍ່ມາ ຂໍຍ້ອນນຳໄດ້ບໍ່? ດຽວຈະຂໍຍ້ອນມາກ່ອນເດີເຂົາເຈົ້າ. ຂໍຍ້ອນໄດ້ບໍ່? ຂອບໃຈ. ເອີຍ ງາມໆ ໂອ້ ສຸດອະລັງການ. ໃນຍຸກນີ້ມັນກະມີການປ່ຽນແປງຫຼາຍໆຢ່າງເນາະ. ຕອນນີ້ໝາກຄວັນກະເປັນລູກເທນນິສ. ໂອ້ຍ ຈະໝາກຄວັນ. ຂໍໂທດ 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 ຂໍໂທດ. ອ້າຍ ເມື່ອກີ້ມົວຖ່າຍແຕ່ວິດີໂອເລີຍ ລືມຈັບໝາກຄວັນ. ຂໍໂທດຫຼາຍໆເດີ ເມື່ອກີ້ລືມເບິ່ງເດີ. ຂໍໄດ້ຮູບນຳໄດ້ບໍ່? ໜຶ່ງ ສອງ ສາມ ຍິນແດ່. ເວລາຢູ່ທາງດ້ານໃນກໍຈະມີເປັນວົງດົນຕີເສບສົດ ເປັນງານສະແດງກາງແຈ້ງເນາະ ໃຫ້ກັບຜູ້ຄົນທີ່ເຂົ້າມານີ້ໄດ້ເບິ່ງກັນ. ກໍສຳລັບຕອນນີ້ດຽວຊິພາທຸກຄົນຍ່າງໄປທາງດ້ານໃນອີກຕື່ມບາດໜຶ່ງເນາະ ເພາະວ່າກະນອກຈາກທີ່ວ່າແຕ່ລະໂຊນຈະມີບ່ອນທີ່ເປັນຫຼິ້ນການໂຍນໝາກຄວັນແລ້ວ ແລ້ວກໍມີເວທີແລ້ວ ແຕ່ວ່າທາງດ້ານໃນກໍອີກທີ່ບ່ອນໜຶ່ງທີ່ວ່າເປັນບ່ອນເພິ່ນຖ່າຍຮູບ ຕາມໄດ້ຍິນມາເນາະ. ແຕ່ເຮົາຈະເບິ່ງວ່າທາງດ້ານໃນນັ້ນຈະເປັນແນວໃດ. ແລ້ວກໍຢູ່ທາງຂ້າງບ່ອນສະຖານທີ່ຈັດງານກໍຈະມີທາງຮ້ານອາຫານເນາະ ທີ່ວ່າມາບໍລິການເຖິງທີ່ເລີຍເນາະ ໃຫ້ກັບຜູ້ທີ່ເຂົ້າມາຫຼິ້ນບຸນຢູ່ໃນນີ້ເນາະ. ເຫັນແລ້ວ ເຫັນແລ້ວ ເຫັນແລ້ວ. ດຽວຂໍຖ່າຍຮູບ ຂໍຖ່າຍຮູບກ່ອນ. ສະບາຍດີ. ດຽວຂໍຖ່າຍຮູບນຳໄດ້ບໍ່? ໂດຍ ໂດຍ ຍິ້ມ ຍິ້ມໃສ່ກ້ອງໃຫ້ເດີ. ຍິ້ມແດ່ ໜຶ່ງ ສອງ ສາມ ຍິ້ມ ສອງນິ້ວ. ຫຼາຍໆກ້ອງແດ່ ຫຼາຍໆກ້ອງ. ຂອບໃຈຫຼາຍເດີ. ເຮີ້ຍ ໜ້າຮັກ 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 ໜ້າຮັກ. ສ່ວນນີ້ກໍຈະເປັນບັນຍາກາດທາງດ້ານໃນເນາະ ເຮົາຈະເຫັນວ່າມີແມ່ຄ້າຊາວຂາຍເອົາເຄື່ອງມາຂາຍ ໂອ້ ຫຼາຍພໍສົມຄວນເດ້. ທັງເຝີ ທັງຕຳບັກຫຸ່ງ ກໍຄືວ່າສຳລັບໃຜທີ່ມາລອງງານນີ້ກໍ ເລື່ອງອາຫານນີ້ບໍ່ຕ້ອງຫ່ວງເນາະ ມີໄວ້ບໍລິການຮອດທີ່. ເອົາລະ ຕອນນີ້ກໍຍ່າງມາຮອດທາງດ້ານໃນສຸດແລ້ວເນາະ ບັງເອີນວ່າສະດຸດຕາໃນສິ່ງທີ່ຢູ່ທາງໜ້ານີ້. ນີ້ກໍຄື ອັນນີ້ກໍເປັນສະຖານທີ່ຖ່າຍຮູບລະດັບ 4G ເນາະ ທະລຸຈໍມາເລີຍ ເຖິງຂະໜາດນັ້ນ. ອັນນີ້ກໍເປັນບ່ອນທີ່ວ່າເພິ່ນມີການຈຳລອງເນາະ ຈຳລອງສາກ ຈຳລອງສາກເປັນຄ້າຍໆແບບເປັນວ່າວິຖີຊີວິດຂອງເຜົ່າມົ້ງ ຈຳລອງສາກເຮືອນ ແລ້ວກໍມີສັດທີ່ວ່າຄູ່ການທຳມາຫາກິນຂອງເຂົາເຈົ້າ ກໍຈະມີລາ ທີ່ວ່າຄອຍແບກຂອງຕ່າງໆທີ່ວ່າມັນໜັກເນາະ ແລ້ວກໍຈະມີອຸປະກອນເຂົ້າມາປະກອບສາກຕ່າງໆ ກໍຈະມີທາງນີ້ເລີຍ. ນີ້ກໍຈະມີເປັນບັ້ງນ້ຳ ມີປືນ ແລ້ວກໍມີກະແຍ່ເປສາລີ ລ້ວນແລ້ວແຕ່ສ່ອງແສງເຖິງວິຖີຊີວິດຂອງເຜົ່າມົ້ງເນາະ. ລາຄາໃນການຖ່າຍຮູບຢູ່ນີ້ກໍ 5,000 ກີບຕໍ່ບຸກຄົນ. ແລ້ວສຳລັບເມື່ອກີ້ກໍເປັນບ່ອນຖ່າຍຮູບ ແຕ່ຕອນນີ້ກໍພຸດເອງກໍຍ່າງເຂົ້າມາອີກຕື່ມບ່ອນໜຶ່ງເນາະ ເຊິ່ງວ່າກໍເປັນຈຸດທີ່ວ່າບ່ອນຖ່າຍຮູບເຊັ່ນດຽວກັນ ແຕ່ວ່າໂຕນີ້ກໍຈະເປັນຜ້າສາກເປັນສ່ວນໃຫຍ່ເນາະ ສັງເກດທາງດ້ານຫຼັງ. ແລ້ວກໍນອກຈາກນັ້ນກໍຈະມີຊຸດເຜົ່າມົ້ງທີ່ວ່າ ໂອ້ ມີຄວາມງາມຫຼາຍ. ຊຸດແຕ່ລະຊຸດທີ່ເພິ່ນມາວາງໄວ້ນີ້ ກໍບາງຊຸດກໍຈະເປັນຊຸດທີ່ວ່າໃຫ້ກັບແຂກຄົນເຊົ່າ ບາງຊຸດກໍເອົາໄວ້ສະເພາະຈຳໜ່າຍແລ້ວກໍຂາຍເນາະ. ເຮົາເຫັນແລ້ວ ດຽວເຮົາຂໍຖ່າຍຮູບ. ສະບາຍດີ ຂໍຖ່າຍຮູບນຳໄດ້ບໍ່? ຖ່າຍຮູບນຳໄດ້ບໍ່? ໄດ້ ໄດ້ ໄດ້. ສອງຄົນເລີຍກໍໄດ້ ສອງເອື້ອຍນ້ອງກັນບາດນີ້. ສອງເອື້ອຍນ້ອງ ໂອ້ ຜູ້ງາມເນາະ. ນີ້ສະກ່ອນ ໜຶ່ງ ສອງ ສາມ ບາຍບາຍກ້ອງແດ່. ມາແຕ່ບ້ານໃດ? ມາບ້ານພູເລັກ ພູເລັກຈະເລີນ. ພູເລັກຈະເລີນ. ໂອ້ ຂອບໃຈຫຼາຍໆເດີ. ງາມ. ຮຶບ ບາຍກ້ອງແດ່ເດີ ບາຍກ້ອງແດ່ເດີ. ສຳລັບວັນນີ້ກໍອີເປັນບ່ອນຂາຍໝາກຄອນເນາະ. ສະບາຍດີແມ່ເຖົ້າ ໄດ້ຂາຍດີບໍ່? ໄດ້ຂາຍດີບໍ່? ນະ ໜ່ວຍເທົ່າໃດນີ້ນະ? ໜ່ວຍໜຶ່ງ 5,000 ກີບ. ອໍ ແມ່ເຖົ້າເອົາຫຍັງເຮັດນີ້ນະ? ຜ້າຫວາ? ຫຍິບຜ້າຫວາ? ເອົາມາຂາຍ. ອໍ ອໍ ແມ່ເຖົ້າຫຍິບມືເນາະ. ອໍ ອໍ 5,000 ກີບ ແມ່ນບໍ່? ມາອຸດໜູນ ອຸດໜູນ ອຸດໜູນ. ອ້າວ ແມ່ເຖົ້າ ໝານໆເດີ. ໂດຍ ໂດຍ ໂດຍ. ນີ້ເນາະ ກໍເມື່ອກີ້ກໍເຊິ່ງວ່າກໍໄດ້ໄປຊື້ໝາກຄອນເນາະ ກໍເປັນ ເພື່ອວ່າເປັນສັນຍະລັກເອກະລັກໜຶ່ງເນາະ ຂອງງານບຸນດອນເປັນເຈົ້າ ກໍແນ່ນອນແລ້ວເນາະ ກະເຊິ່ງວ່າກະມານີ້ກໍຕ້ອງຊອກຫາຄູ່ຍົນໝາກຄອນ ແຕ່ວ່າເຮົາຊື້ ເຮົາເກັບໄວ້ດີກວ່າເນາະ. ດຽວຊອກຫາຄູ່ຍົນໝາກຄອນແລ້ວກັບໄປບ້ານແລ້ວ ດຽວອີກເກີດຄະດີຢູ່ບ້ານ. ຄັບ ໃສ່ກ່ອນ ໜຶ່ງ ສອງ ສາມ. ວ້າວ. ເນາະ ສຳລັບ EP ນີ້ເນາະ ຂໍລາພຽງເທົ່ານີ້. ກໍສຳລັບໃຜທີ່ວ່າມັກ ກໍຢ່າລືມເນາະ ທີ່ວ່າຈະກົດໄລກົດແຊ ແລ້ວກໍເຂົ້າໄປຕິດຕາມທາງຊ່ອງ YouTube ຂອງພວກເຮົາໄດ້ເນາະ ກັບທາງ My Way Production. ຢ່າລືມທີ່ຈະກົດ Subscribe ແລ້ວກໍກົດກະດິ່ງຕິດຕາມວ່າເທື່ອໜ້າຈະມີຄລິບຫຍັງມາຝາກທຸກໆຄົນກັນເນາະ. ມື້ນີ້ຂໍລາໄປກ່ອນ ສະບາຍດີ.